ຕໍ່ຈາກຄລິບທີ່ແລ້ວພີ່ນ້ອງເອີຍເນາະ ມາຄລິບນີ້ນ້ອງປາໄລ່ຕູ້ມາຮອດເຮືອນຮອດຊານຮຽບຮ້ອຍພີ່ນ້ອງເອີຍເນາະ. ຕູ້ເສື້ອຜ້າ ຕູ້ກັບເຂົ້າ ປ້າ ຄັກແທ້ນີ້. ປ້າ ມື້ນີ້ພໍ່ເພິ່ນຈັດໜັກຈັດເຕັມໃຫ້ນ້ອງປາ ນ້ອງປາພອຍກໍໄດ້ພອຍໃໝ່ ມາປັດຫ້ອງບາດນີ້. ສະບາຍດີ ມ້ຽນຫ້ອງບໍ່ບາດນີ້? ມ້ຽນ ເຈົ້າວ່າມ້ຽນກໍແຕ່ລຸ້ນແມ່ມາແຕ່ກີ້ພຸ້ນຈ້ະ? ບໍ່ ມ້ຽນ ຮຽນຢູ່ຄູ່ມື້ ແຕ່ວ່າມັນຂີ່ບໍ່ໄຫວ. ແມ່ນຫັ້ນແລ້ວ. ໂອ້ ມາຢູ່ຫ້ອງສາມຊາດບໍ່ໄດ້ໄປ. ປັດເນາະ ຖ້ວຍຫຍັງອັນນັ້ນນະ? ຖ້ວຍມ່ວງຂ້ອຍ. ປ້າ ເຈົ້າຄືເຮັດແບບນັ້ນ ອັນນ່າ ກິນແລ້ວປະໄວ້ຫັ້ນບໍ່? ເອົ້າ ຂ້ອຍປະໄວ້ໃນຕູ້ເຢັນແຕ່. ປ້າໂທ້ ເພິ່ນຊິປະແບບນັ້ນລູກເອີຍ. ປັດ ປັດ ຫ້ອງໃຜຄືບໍ່ຫົກຫ້ອງແລ້ວ. ໂຢ ເຈົ້າບໍ່ມ້ຽນເນາະ. ເອົາບໍ່ຫຼາຍດອກ ຈົນແມ່ມາຈັ່ງໄດ້ມ້ຽນເທື່ອໜຶ່ງ. ແມ່ນຢູ່ ແຕ່ມັນນີ້ລະ ເອົາມາແກນນະ. ກິນຫຍັງກໍປະໄວ້ບ່ອນເກົ່າ. ຕູ້ເຢັນເອົາໄວ້ ຖ້າເຈົ້າບໍ່ຢາກໄວ້ນອກ ມັນເປັນຕູ້ເຢັນມາ ເຈົ້າກໍໄວ້ຫ້ອງອັນນ້າບ່າວເດີລູກເດີ ແລ້ວຈັ່ງເອົາຕູ້ເສື້ອຜ້າເຂົ້າມາໄວ້ນີ້ເດີ. ມັນ ຕູ້ເສື້ອຜ້າເຮົາເອົາໄວ້ນີ້ ເພາະວ່າມັນໄວ້ນອກກໍແມ່ນຢູ່ ເວລາເຮົາເອົາເສື້ອຜ້າໃສ່ ເວລາຄົນເຂົ້າມາຮອດເຮືອນເຮົາບັດເນາະ. ຄືເວົ້າຫັ້ນແຫຼະ ມັນໝູ່ມາສາກຟືນສາກໄຟ. ອັນນີ້ກໍເອົາໄປໄວ້ໃສ່ຕູ້ກໍໄດ້ເດີລູກເດີ. ຖ້ວຍນີ້ເອົາໄປຖິ້ມ ເອົາໄປລ້າງ ເອົາອອກລ້າງ. ຜ້າກໍນີ້ກໍຄືບໍ່ປິດ. ເຄື່ອງຍັງອັນນັ້ນຢູ່. ປາດໂທ້ ພີ່ນ້ອງເອີຍ ບໍ່ທຳມະດາ ຜູກກັງກະ ປາດໂທ້ທິ. ບໍ່ລະອັນນະ ສອງອັນ ເກັບຜ້າ ເກັບນີ້ເສຍ. ບໍ່ຮູ້ເດ້. ປາດໂທ້ເນາະ ນ້ອງປາເພິ່ນມ້ຽນເຮືອນມ້ຽນຊານ ພີ່ນ້ອງເອີຍ ເພິ່ນໄດ້ຕູ້ໃໝ່. ພໍແຮງເຈົ້າ. ມ້ຽນ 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 ເຮົາມ້ຽນແປນເຮົາກະສະບາຍ ຢູ່ສະອາດສະອ້າງເຮົາເອງ. ໄປຫຍັງ ອຸ້ມໄປຫຍັງນະ? ເອົາໄວ້ແລ້ວ. ບາດນີ້ໄວ້ຫຼັງຕູ້. ໂອ້ ພໍດີລະ ຈັ່ງພໍດີ ຈັ່ງເອົາບໍ່ເຖິງ. ໄປຫາແນວງອອີກ ຕ້ອງຫາແນວງອອີກບໍ່? ມັດແລ້ວ. ກໍຕ້ອງມ້ຽນ ປັກໄຟກໍມ້ຽນດີໆແດ່ລູກເອີຍ. ຕູ້ເຢັນເອົາໄປໄດ້ບໍ່? ໄດ້ແລ້ວ. ຖ້າໄດ້ກໍໃຫ້ອ້າຍນ້ຳມາດຶງເອົາໄປນຳ ໄປໄວ້ຫ້ອງນ້າບ່າວກໍໄດ້ ເພາະວ່າມັນອັນ ເຮົາຊິເອົາຕູ້ມາ ເອົ້າ ເຈົ້າຊິເຮັດແນວໃດລູກບາດນີ້? ຕິດຫຍັງ? ມັນກໍຕິດນຳມັນແລ້ວ. ເອົາຂຶ້ນແດ່ສາຍໄຟມັນນະ ສາຍໄຟຫຍັບເອົາຂຶ້ນແດ່ລູກ. ໂອ້ຍ ພໍຊິມ້ຽນແຕ່ເຊົ້າພຸ້ນກໍບໍ່ ເຈົ້າກໍເນາະ. ຢ້ານວ່າບໍ່ໄດ້ ຢ້ານວ່າບໍ່ໄດ້ຕູ້ເອົາບໍ່? ແມ່ນລະ. ເອົາໄປ ເອົາ ຫາມ ຫາມ ຫາມໄປກ່ອນ. ດຽວໆ ຫາມ ຫາມແບບຊີ້ ຫາມແບບຊີ້ໂດນບໍ່? ຄ່ອຍໆເດີ. ບໍ່ໄດ້ເອົາເຊັດກ່ອນເດີນີ້ເດີ. ໄປ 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 ຄ່ອຍໆ. ລູກປາເຮັດບໍ່ໄດ້ທຳມະດາ ຜູ້ດຶງໄປເລີຍ. ຮຶບ ຮຶບ ໄປໄຂປະຕູໃຫ້. ຮຶບ ໃຫ້ ເອົາມາເບົາໃຫ້ກັນເດ້. ເອົາໄວ້ຂ້າງນັ້ນເດ້ລູກ. ໃຫ້ງາມຂອງອ້າຍເຮົາ. ເອົາເຂົ້າໄວ້ຫ້ອງນ້າບ່າວບາດນີ້ພີ່ນ້ອງເອີຍເນາະ. ເອີ ແມ່ນຫຍັງນີ້? ນີ້ກໍເບື່ອໃຈ. ໂອ້ຍ ໂອ້ຍ ຕົກໃຈເບິດ. ແມ່ນ ແມ່ນອັນນີ້ຄູ່ມື້ເລີຍ ຫາເຮືອນມາເລີຍ. ມື້ກ່ອນນະ ຂ້ອຍເຫັນມັນມາ ຂ້ອຍລະທ້ວງ ຂ້ອຍລະຖາມເຂົານະວ່າ ມື້ນີ້ວັນຫຍັງ? ວັນຈັນເຂົາວ່າເລກລາວບໍ? ໃຫ້ຊື້ເລກເປັນກະເບື້ອງ ໄປຊື້ຊ້ຳອອກອີກແຫ່ງ. ມື້ນັ້ນໄປຊື້ເລກ ເລກມາ ໄປຊື້. ເອີ ນີ້ ເອີ ເອົາເຂົ້າໄປອີກ ເອີ. ລາວບໍ່ວ່າລະວ່ານຳບ່າວກັນເນາະ. ເອີ ໂດຍ ໂດຍ ເອີ ເຮົາກໍມາປັດທາງນີ້ບັດນີ້ ນີ້ ເອີ ເອົາອອກໄປນີ້. ໂອ້ ໂອ້ ຕັ້ງແຕ່ຄາວໃດກໍປະໄວ້ນີ້? ຕັ້ງແຕ່ຂຶ້ນເຮືອນພຸ້ນ. ຕັ້ງແຕ່ຂຶ້ນເຮືອນຊື້ຕູ້ເຢັນມາພຸ້ນ. ແມ່ນລະ. ອໍ ຍັງບໍ່ຍ້າຍເທື່ອ. ຍັງບໍ່ ເອີ ໂຕເນາະ ເອີ ເພາະວ່າຫ້ອງນີ້ມັນກໍຢາກນ້ອຍແດ່ເນາະ ປາເນາະ ມັນບໍ່ໄດ້ກວ້າງເດ້. ເຮົາເອົາເສົາເຂົ້າໃນເດ້ ເຮົາເຮັດເສົາຊົງ. ແມ່ນໆ ເອົາເສົາເຂົ້າໃນ ເຮົາບໍ່ ເພິ່ນກໍ່ ເພິ່ນກໍ່ເສົາເຂົ້າໃນ ແມ່ນ ເພິ່ນບໍ່ກໍ່ເສົາອອກນອກເນາະ. ແມ່ນ ເຮັດເສົາຊົງ. ແມ່ນ ມັນຈະງາມເພິ່ນວ່າ. ໂອ້ຍ ຖືກໃຈເພິ່ນນຳຢູ່. ຖືກໃຈຢູ່ບໍ່? ຖືກໃຈໝົດ ເອົາໃຫ້ເປັນຮູບເປັນຮ່າງເອົາເລີຍ. ຖ້າວ່າອັນເຮັດແບບອັນເອົາເສົາອອກນອກນີ້ ຫ້ອງເຮົາກໍຊິກວ້າງແດ່ໜ້ອຍໜຶ່ງ. ໂອ້ ຜູ້ ບອກວ່າຍັງປັດຫ້ອງລະບ່າວເຮົາເລີຍ. ປັດເລີຍ ປັດໃຫ້ເພິ່ນໂລດໂດຍ. ເອີ ເພາະວ່ານ້າບ່າວເພິ່ນຜູ້ຊາຍ ຕາມພາສາຜູ້ຊາຍຫັ້ນແຫຼະເນາະ. ເອີ ປັດອອກມາໃຫ້ເພິ່ນໂລດບັດນີ້. ປະເມີນໆ ແລ້ວພີ່ນ້ອງເອີຍ ຢູ່ຫ້ອງເນາະ. ມາເບິ່ງຕູ້ກັບເຂົ້ານ້ອງປາກ່ອນ. ຄັກແລ້ວພີ່ນ້ອງເອີຍເນາະ ໄຂເບິ່ງກ່ອນ ຕິງ ຕາ ຄັກກະດຽວບາດນີ້. ເອົາຫຍັງໄວ້ກໍສະບາຍບາດນີ້ ແມວໜູບໍ່ເຂົ້າເນາະ. ເອີ ແລ້ວກະໃຫ້ນ້ອງປານີ້ ຂົນເຄື່ອງນຳຫັ້ນລະມາໃສ່ຕູ້ນີ້ແຫຼະ ຫາມຕຽງອອກເດີລູກເດີ. ມີໃຫ້ຫາມຕຽງອອກ ມັນສະບາຍ ຫາມຕຽງອອກແລ້ວເຮົາຈັ່ງງ່າຍ. ດອກຄອຍຫຼົ່ນກໍພໍແລ້ວ. ເຮົາຫາມຕຽງອອກແລ້ວ ເຮົາເອົາຕູ້ເຮົາໄວ້ຂ້າງນັ້ນບາດນີ້ເນາະ ຖ້ວຍບ່ວງເຮົາກໍປະໄວ້ໃນຕູ້ບາດນີ້ນະ ມັນສະບາຍ. ເຮົາຕ້ອງໝັ່ນບົວລະບັດເດີລູກເດີ ບາດນີ້ເດີ. ເພິ່ນຊື້ມາໃຫ້ແລ້ວ ຕ້ອງບົວລະບັດເອົາບາດນີ້. ອັນນີ້ຄັນວ່ານັ້ນກະ ແລ້ວກະເອົາຜ້າມາຖູລູກເອີຍ ແຖວນີ້. ເອີ ເມື່ອຍແລ້ວເຈົ້າ ເມື່ອຍແລ້ວເບິດມື້ມື້ນີ້. ເອີ ເມື່ອຍເບິດມື້ມື້ນີ້ ເພາະວ່າເຈົ້າຕ້ອງມ້ຽນເຮືອນມ້ຽນຊານເຈົ້າເດ້. ເພິ່ນຊື້ມາໃຫ້ ເຈົ້າຕ້ອງມ້ຽນເຮືອນມ້ຽນຊານໃຫ້ມັນແປນ. ສີຂາວຄືເຮືອນສາວແຕວພີ່ນ້ອງເອີຍເນາະ ແຕ່ວ່ານ້ອງປາເພິ່ນຍັງນ້ອຍຢູ່ ເພິ່ນຍັງບໍ່ຮູ້ຈັກມ້ຽນເຮືອນມ້ຽນຊານປານໃດ. ເຮືອນນ້ອງແຕວນີ້ ໂອ້ ບາຍເຫັນນີ້ເຫຼື້ອມມາມະ ໂອ້ ແຕ່ເອົາສີດຽວກັນເນາະ. ແຕ່ບໍ່ແມ່ນ ບໍ່ແມ່ນ ສີເຮືອນນ້ອງປານີ້ຄົນບໍ່ດີ ແຕ່ເຮືອນອັນນ້ອງແຕວນີ້ມັນສີຂາວເລີຍ. ຄິດວ່າທາງພໍ່ເພິ່ນນອນຢູ່ໃນຫ້ອງ ບໍ່ແມ່ນເນາະພີ່ນ້ອງເອີຍ ເພິ່ນນອນຢູ່ນອກ ນອນຢູ່ ບໍ່ແມ່ນຢູ່ນອກພຸ້ນໃດ ນອນຢູ່ນອກຫ້ອງ ນອນຢູ່ນອກຫ້ອງ ເພາະວ່າອັນນັ້ນຫ້ອງນ້າບ່າວເນາະ ເຮືອນເພິ່ນມີສອງຫ້ອງ. ຖູລູກເອີຍ ເຮົາຖູໄປເບິດບ່ອນຢູ່ບ່ອນນອນເຮົາ ເຮົາສະອາດກໍສະອາດບ່ອນຢູ່ບ່ອນນອນເຮົາ. ຕອນເຊົ້າແລ້ວເຈົ້າຕ້ອງຕື່ນມາ ເຈົ້າພັບເສື່ອເດີລູກເດີ ບໍ່ໃຫ້ປູໄວ້ແບບນີ້ເດີ. ຜ້ານີ້ກໍພັບ ມື້ໜ້າມື້ໃນເດີ ມື້ໜ້າມື້ໃນນີ້ຕ້ອງເອົາຜ້າພັບເລີຍພີ່ນ້ອງເອີຍ. ບອກນ້ອງປາເພິ່ນກ່ອນ ຖ້າວ່າຜິດພາດ ຖ້າບໍ່ສົມມາພາຄວນກໍຂໍໂທດຂໍອະໄພນຳ FC ເນາະ ເພາະວ່າຊິວ່າ ຫ້ວຍ ສາວແກ້ວກ້າວກ່າຍຊີວິດເຂົາແທ້ວ່າ ມັນກໍບໍ່ແມ່ນເນາະ. ເຮົາບໍ່ບອກເພິ່ນກໍບໍ່ຮູ້ ພີ່ນ້ອງເອີຍ ເດັກນ້ອຍ ແຕ່ບອກຍັງຈົນວ່າເມື່ອຍ. ຫ້ອງກະມ້ຽນກໍແຕ່ມື້ສາວແກ້ວພາມາມ້ຽນ ຕອນເຊົ້າຖູຄູ່ມື້ເດີລູກເດີ ເຮືອນເຮົາຈັ່ງສະອາດເດີ. ໂອ້ຍ ໂອ້ຍ ຕົກໃຈເດ້ ຕື່ນເດ້. ໂອ້ ຖູເຮືອນຖູຊານບາດນີ້ ເອົາ. ໂອ້ ລົມຢູ່ດອກເນາະ ຖ້າເຮົາທູດໄປຊີ້ ເອົາຂ້າງມັນເຂົ້າເນາະປ້າເນາະ ມັນບໍ່ໄດ້ຄຸງຫັ້ນເນາະ. ເຮົາເຂົ້າເອງເຮົາກໍໄດ້ບາດນີ້ນະ ເພາະວ່າມັນບໍ່ໄດ້ອັນນັ້ນເດ້. ຂ້ອຍແຮງງານຊ້ຳ ໂອ້ໂຫ ຖູກີ້ນີ້ບໍ່? ຄັນເມື່ອຍກໍເຊົາເມື່ອຍກ່ອນລູກເອີຍ. ໂດຍ ມັນຮ້ອນ ມັນເມື່ອຍ ມັນອັນນັ້ນ ຕອນແລງຈັ່ງປັດອີກ. ເຈົ້າບໍ່ປັດແຕ່ເຊົ້າມັນກະ ກາງເວັນມັນຮ້ອນ ຄືວ່າແຕ່ຕອນເຊົ້າກໍວຽກຫຼາຍເນາະ ເຮັດຫັ້ນເຮັດນີ້ ໄປເອົານ້ຳແດ່ ເຮັດຢູ່ເຮັດກິນຕ້ອນໃຫ້ພໍ່ເພິ່ນແດ່ ພີ່ນ້ອງເອີຍ. ໄປຄົວເປັດຢູ່ເຮືອນແມ່ຕູ້ພຸ້ນມື້ເຊົ້ານີ້ ຕູ້ກໍລະດັບໜຶ່ງ. ໜຶ່ງຫ້ອງ ເອົາໝູເຮົາກໍໄປເຖິງແລ້ວ. ໃຫ້ຢາເທົ່າບໍ່ມີແນວຢອດ. ເອົາເງິນໃຫ້ຢອດ ບໍ່ໄດ້ຢອດໃຫ້ມັນບໍ່? ບໍ່ໄດ້ເກືອບໍ່? ມັນບໍ່ມີແລ້ວ. ແມ່ນຫຍັງເດ້ບາດນີ້ ຊິຫາກິນຫຍັງບາດນີ້? ຂ້ອຍຊິເປີດເບິ່ງຕູ້ເຢັນ ແລ້ວຂ້ອຍຊິຫານ້ຳໃນຕູ້ເຢັນ. ໂອ້ ມັນວ່າງແລ້ວ ເພາະວ່າເອື້ອຍຕິກມາເອົາກັບເຂົ້າເມືອໃຫ້ສູ່ພໍ່ເພິ່ນກິນມື້ກີ້ນີ້ເນາະ. ໂດຍ ສູ່ພໍ່ເພິ່ນກິນ ແລ້ວກະກັບສູ່ອັນ ເຈົ້າຂອງລົດບໍ່? ເຈົ້າຂອງລົດເພິ່ນເມືອ ເມືອແລ້ວ. ໂດຍ ອໍ ເພິ່ນບໍ່ກິນເຂົ້າຊ້ຳ. ສູ່ພໍ່ເພິ່ນກິນມື້ກີ້ນີ້ ເພິ່ນກະເລີຍເອົາເມືອສູ່ພໍ່ເພິ່ນກິນ. ກະບໍ່ເປັນຫຍັງເນາະ ເພິ່ນຫາແລ້ວເນາະ. ໂດຍ ທາງເຮົາກໍມີແຕ່ມ້ຽນເຮືອນ. ອໍ ຢາໃຜນີ້? ຢາພັກຜ່ອນ. ໂອ້ ຕັດພາບມາທາງນອກກະ ມາໂຕ ປັດອອກມັນວິດນະກວ່າລູກ. ບໍ່ແມ່ນປິດ ບໍ່ແມ່ນວ່າປັດວິດແຕ່ທາງໃນເດ້ ບໍ່ເອົາ ປັດໃຫ້ມັນວິດທາງນອກ. ດິນຊາຍນີ້ຕ້ອງສ່ວນອອກເດີ ຕອນແລງສ່ວນອອກ. ເພາະວ່າຖ້າເຈົ້າບໍ່ສ່ວນ ເວລາລົມມາມັນກໍຊິ ເຈົ້າວ່າມັນບໍ່ເຂົ້າ ແຕ່ວ່າມັນເຂົ້າເທື່ອໜ້ອຍເດ້ ມັນຊິທຳໃຫ້ເຮືອນເຈົ້ານັ້ນມີຂີ້ຝຸ່ນເລື້ອຍໆ ມີເລື້ອຍໆ ຂີ້ຝຸ່ນນະ. ໂອ້ຍ ເຮົາຊິໃສ່ດີແລ້ວ ມາຊິຕາມເຈົ້າຊະເນາະ. ປັດລົງ. ໂອ້ ປັດອອກ. ໂອ້ ກະລາດນັ້ນກໍບໍ່ແລ້ວ ຈູດເດີ ກະລາດນະເດີ. ຕອນແລງຫຼືຕອນເຊົ້າຈູດກໍໄດ້. ຕອນເຊົ້າມັນບໍ່ລົມ. ໂອ້ຍ ພອຍນີ້ມັນຊິອັນນັ້ນປານໃດເດ້. ຮູ້ຈັກປັດ. ໂອ້ ປານຮູ້ຈັກມ້ຽນ ຮູ້ຈັກມັດໄດ້ເນາະ ເພິ່ນຊື້ມາໃຫ້ເລີຍ ໃຫ້ໄດ້ຄືເພິ່ນອັນນັ້ນຫັ້ນແຫຼະບັດນີ້ເນາະ. ເຮັດວ່າພື້ນສົ່ງກະເງິນບໍ່ພໍ. ສົ່ງແປງ ເງິນບໍ່ພໍ ຫຼືວ່າຕັ້ງເຮັດເອົານະ? ເງິນບໍ່ພໍ ແລ້ວກະຢາກເຮັດເອົາພ້ອມ ຢາກເຮັດຕາມສະໄຕ. ບໍ່ແມ່ນ ຕະບິດມັນກະບໍ່ໄດ້ຈິກແຮງປານໃດດອກ ແລ້ວກະໄປນັ້ນໄປນີ້ ບໍ່ຄ່ອຍອອກເທື່ອລະໜ້ອຍ. ດຽວຢ່າ ມັນເປັນເອງມັນບໍ່? ຈະເມື່ອຍກ່ອນບັດນີ້. ເປັນຈັ່ງໃດເຫັນຕູ້ນະ? ຮະ ໄດ້ຕູ້ໃໝ່. ໂດຍ ດີໃຈ ດີໃຈ. ໂດຍ ຈົນເມື່ອຍ ໂອ້ຍ ຮ້ອນ ເມື່ອຍມ້ຽນ ເມື່ອຍມ້ຽນເຮືອນພີ່ນ້ອງເອີຍເນາະ. ມ້ຽນແບບໃຫ້ມັນເປັນບ່ອນທີ່ວ່າເຮົາຊິມ້ຽນຕູ້. ໂດຍ ປັດແຕ່ລະມື້ເຮົາກໍປັດຢູ່ ແຕ່ວ່າເຮົາແບບວ່າເຮົາບໍ່ໄດ້ມ້ຽນຕູ້ເນາະ. ອັນນີ້ເຮົາມ້ຽນແບບວ່າບ່ອນທີ່ເຮົາຊິມ້ຽນຕູ້ ໃຫ້ມັນເປັນລະບຽບ. ເຮົາ ຮົາກໍຊິໄດ້ເອົາມ້ຽນ ເອົາຕູ້ເຮົາມ້ຽນ ແລ້ວເຮົາເສື້ອຜ້າເຮົາກໍຊິໄດ້ໃສ່ຕູ້ ມັນກໍຫ້ອງເຮົາມັນກໍກວ້າງຂຶ້ນບັດນີ້ເນາະ. ໂດຍ. ມີແຕ່ຫາຊື້ກັງໄດ້ມາໃສ່ເສື້ອຜ້າ. ຂ້ອຍເຫັນເສື້ອຜ້າເຈົ້າສອງກະຕ່າພຸ້ນ. ສາມ. ສາມ. ປາດໂທ້ ນຸ່ງຫຍັງກະຫຼອກກະເດຍ ນຸ່ງບໍ່ເຫາະເບິດຢູ່ບໍ່? ຂ້ອຍນຸ່ງແຕ່ແບບສອງສາມໂຕ ແຕ່ແບບສະໄປເລື້ອຍໆນະ ແບບມັນເປັນບອດເປັນໄວ້. ມັນບໍ່ມີຕູ້ເນາະ. ບັດນີ້ມີຕູ້ແລ້ວກະໄຄຢູ່ ບັດນີ້ມັນເປັນລະບຽບແລ້ວບັດນີ້ນະ. ໄດ້ຕູ້ແລ້ວ. ບັດນີ້ນະ ໃຫ້ອັນນ້າບ່າວມາແລ້ວ ຊວນນ້າບ່າວຫາໝອກເດີ ຕຽງນະເດີ. ໂດຍ. ໃຫ້ນ້າບ່າວຫາໝອກໃຫ້ ແລ້ວກໍຈັ່ງເອົາຕູ້ກັບເຂົ້າໄປຕັ້ງໄວ້ທາງນັ້ນ. ໂດຍ. ຕຽງເອົາໄປໄວ້ທາງອັນວ່າເຈົ້າໜຶ້ງເຂົ້າໜຶ້ງນ້ຳ. ໂດຍ. ເວລາໜຶ້ງເຂົ້າແລ້ວກໍນັ່ງເຝົ້າໂຫດເຂົ້າເລີຍເດີ. ຂ້ອຍຊິນອນເຝົ້າແລ້ວນະ. ນອນເຝົ້າອັນນີ້ ຢ້ານໄຟໄໝ້ໂຫດເຂົ້າ. ນອນຫຼັບໄຟໄໝ້ໂຫດເຂົ້າ ເມື່ອໄດ້ຫະ. ກິນຫຍັງເດ້? ວ່າແຕ່ກ່ອນ ອັນນ່າ ຄ້າງໂຫດເຂົ້າວ່າແລ້ວກໍຫຼັບເລີຍ. ນອນ ຕື່ນມາກໍດຶງອີກ. ຈຸເຕົາບໍ່? ບໍ່ລະ ຈຸພື້ນນີ້ລະ. ຈຸພື້ນນີ້. ເນາະ. ເອົ້າ ມັນບໍ່ມອດເບິດບໍ່ ເພື່ອຈະຕື່ນ? ເອົ້າ ເອົ້າ ຂ້ອຍຕື່ນມາກໍດັບໝົດແລ້ວ ເຂົ້າກໍບໍ່ໄດ້ວ່າ ຈຸໃສ່ໃໝ່ອີກ. ມາແຕ່ກ່ອນນີ້ ແຕ່ກ່ອນນີ້ແລ້ວ. ບັດນີ້ກໍເອົາອັນນີ້ອອກໄປ ແລ້ວກໍນັ່ງເຝົ້າໂຫດເຂົ້າໂຫດນ້ຳ ກໍງ່າຍເນາະ. ເຮົາກະຕິບເຂົ້າຕິບນ້ຳກະເອົາຕັ້ງໄວ້ຕູ້. ຖ້າເຈົ້າມີສໍຂາວນະ ສໍຂີດມົດນະ ເຈົ້າກໍຂີດຮອບຕີນມັນ. ອໍ ນັ້ນຫັ້ນບໍ່ຍາກດອກ. ຢ້ານມົດຂຶ້ນ. ເອົາຖ້ວຍນັ້ນແຫຼະໃສ່ນ້ຳ. ແມ່ນໆ ເອົາຖ້ວຍໃສ່ນ້ຳ ຢ້ານມັນແຕກ. ບໍ່ແຕກ. ຖ້ວຍຢາງເນາະ. ເອົາໃສ່ນ້ຳແລ້ວກໍຖອກໃສ່. ຖ້າເຈົ້າບໍ່ຢາກໃສ່ ເຈົ້າກໍຄືຂີດຄືແມ່ເວົ້ານະ ຂີດຕີນມັນເອົາ. ໂດຍ. ມົດກໍບໍ່ຂຶ້ນ. ເຮົາປະຕິບເຂົ້າຕິບນ້ຳກໍງ່າຍ ເພາະວ່າແມ່ວ່າເບິ່ງນີ້ມີມົດຄັນເດ້ ມັນໃກ້ກົກໄມ້. ໂດຍ. ມັນໃກ້ກົກໄມ້ແຖວເຮືອນເຈົ້ານີ້. ແມ່ນ. ຊົງຊິອັນວ່ານັ້ນແດ່ ຊົງຊິມີມົດມີຫຍັງຫັ້ນນະ. 10 ໂມງແລ້ວ. ໂທ້ ເມື່ອຍ ເຫື່ອແຕກເຫື່ອແຕນ ມ້ຽນເຮືອນມ້ຽນຊານ. ຕອນແລງຈັ່ງມ້ຽນອີກເດີ ຕອນນີ້ມັນຮ້ອນ ມັນກຳລັງແດດຫັ້ນນະ ແບບວ່າເຮົາເຂົ້າໃນເຮືອນບໍ່ໄດ້ ເຂົ້າໃນເຮືອນ ປ້າ ເຫື່ອຕະສັດອອກເລີຍ. ໂອ້ ຫາວນອນ ຄົນເຄີຍນອນເວັນເລີຍ. ມື້ນີ້ຍັງບໍ່ໄດ້ນອນຈັກຕື່ນຊ້ຳຈັກ. ຍັງ. ທາງພໍ່ວ່ານອນຖ້າເດີວ່າ ທັນໄດ້ນອນຊ້ຳ. ເຫັນເອົາເວລາໄປນອນ. ເພິ່ນມາກ່ອນ. ມີແຕ່ເວລານັ່ງ. ມີແຕ່ເວລານັ່ງ. ເພາະວ່າມື້ເຊົ້ານີ້ບັດເພື່ອໄປເອົານ້ຳເນາະ ເພື່ອໄປເອົານ້ຳມາ ເອົານ້ຳມາບັດກິນເຂົ້າກິນຫຍັງ. ນ້ຳງານບໍ່ໄດ້ໃກ້ບັດ. ໄກ ໄກເຕີບບໍ່? ໄກເຕີບນະ. ແລ້ວຄຳເຊພຸ້ນນະ. ຈັກໄດ້ບໍ່ເຄີຍໄປເທື່ອ. ກະມາກະເມື່ອຍແລ້ວ ກະກິນເຂົ້າກິນນ້ຳ ທັນໄດ້ພັກຊ້ຳເນາະ. ພໍດີທາງພໍ່ເພິ່ນ ທາງເພິ່ນພໍ່ຕູ້ ເອົາຕູ້ມາກ່ອນ. ເອົາຕູ້ມາແລ້ວກະຈັດເລີຍບາດນີ້ ງານໜັກເລີຍນ້ອງປາມື້ນີ້. ທຳມະດາ. ທຳມະດາບໍ່? ໂດຍ. ຄິດວ່າເຈີງານໜັກນະ. ໃຄຢູ່ບໍ່ໄດ້ອອກແດດເນາະ. ຄັນວ່າອອກແດດນີ້ບໍ່ໄຫວ ເປັນຕຸ່ມ ແຕ່ໜ້າມືຍັງເປັນຕຸ່ມຂຶ້ນເດ້. ຈັກວ່າມົດແດງໂຄບໄປຈັກ. ແບບເຈົ້າຕາກແດດນະ ມັນຂຶ້ນໂດນບໍ່? ເຈົ້າ ສະແດງວ່າເຈົ້າແພ້ອາກາດ ແພ້ແດດ. ໂດຍ ໂດຍ ໂອເຄຊະພີ່ນ້ອງເອີຍເນາະ ໃຫ້ນ້ອງປາເພິ່ນພັກຜ່ອນກ່ອນ ບໍ່ລົບກວນເວລາເພິ່ນຫຼາຍແລ້ວ. ຈັກໜ້ອຍເພິ່ນພັກຜ່ອນ ຈັກໜ້ອຍເພິ່ນກໍຊິໄດ້ໄປເຂົ້າວຽກເຂົ້າງານເພິ່ນຕໍ່. ມ້ຽນເຮືອນ ບໍ່ແມ່ນວຽກຫຍັງເດີພີ່ນ້ອງເອີຍ ຊິຈັດໃຫ້ເພິ່ນມ້ຽນເຮືອນໃຫ້ມັນແລ້ວ. ຈັກໜ້ອຍພໍ່ເພິ່ນຍ່າງມາເບິ່ງ ອ້າວ ຍັງບໍ່ແລ້ວອີກບໍ່ ວ່າແລ້ວ ມາເບິ່ງລູກສາວເນາະ. ໂດຍ ເອົາ ສະບາຍດີເດີລູກປາເດີ. ສະບາຍດີ. ໂດຍ.